ສະບາຍດີທຸກຄົນ, ມື້ນີ້ມາພົບກັບແຈັກກີ້ອີກແລ້ວເນາະ. ມື້ນີ້ເຮົາຈະມາເປີດແຟ້ມທີ່ເຮົາເຄີຍແຕ້ມຮູບໄວ້ໃນອະດີດ, ເພາະປັດຈຸບັນນີ້ບໍ່ຄ່ອຍໄດ້ແຕ້ມແລ້ວ, ເພາະວ່າເຮົາຫັນໄປເຮັດຢ່າງອື່ນຫຼາຍກວ່າ. ແຕ່ການແຕ້ມຮູບນີ້ເປັນໜຶ່ງສິ່ງທີ່ແຈັກກີ້ມັກເລີຍເດ້. ແບບຕອນນັ້ນນີ້ຈະຕິດແຕ້ມຮູບແບບເຊົ້າແລງ ເຊົ້າແລງ ເຊົ້າແລງ ຈົນໄດ້ປະມານເທົ່ານີ້ແຫຼະ. ແຟ້ມໃນການແຕ້ມຮູບທີ່ເຮົາຍັງເກັບໄວ້ ທີ່ແບບແຈັກກີ້ຮູ້ສຶກວ່າມັນມີຄຸນຄ່າຕໍ່ຈິດໃຈຂອງເຮົາ ກໍເລີຍເກັບໄວ້. ແລ້ວມື້ນີ້ເຮົາຈະມາເປີດແຟ້ມແຟ້ມໜຶ່ງ ຄືແຟ້ມນີ້. ເຮົາຈະມາເປີດເບິ່ງວ່າແຟ້ມນີ້ມັນມີຫຍັງແດ່. ແຕ່ລະແຟ້ມມັນຈະມີເລື່ອງລາວຂອງຕົວເອງເນາະ, ແບບວ່າໃນຊ່ວງນັ້ນເຮົາມັກຫຍັງ, ເຮົາມັກແຕ້ມສະໄຕໃດ, ເຮົາມັກເຮັດຫຍັງ. ແລ້ວເຮົາຈະມາເບິ່ງວ່າແຟ້ມນີ້ມັນເປັນແບບໃດ. ແຟ້ມແຟ້ມໜຶ່ງເທົ່ານັ້ນ. ເລີ່ມມານີ້ ທຸກຄົນເຫັນບໍ່? ຕອນນີ້ແຈັກກຳລັງຄິດຄອນເຊັບຂອງການແຕ້ມຮູບກ່ຽວກັບເພີໂຊນາ ຫຼືວ່າຮ່າງຊົງຮ່າງອະວະຕາຂອງຄົນຄົນໜຶ່ງທີ່ສາມາດໃຊ້ພະລັງ, ຄົນບ້າພະລັງໜ້ອຍໜຶ່ງ. ອັນນີ້ຈະເປັນອະວະຕາຄູ່ ຄືລູບີກັບອາກັສ ຈະເປັນຄູ່ຮັກສອງຄົນທີ່ໜ້າຮັກໜ້າຊັງ. ຕໍ່ມາຄືເຈສຊິກ້າກັບສະໄຕຣເກີ. ເຈສຊິກ້າເປັນສາວນັກປີນປ່າຍເລ່ກົນຕ່າງໆ ຄືນາງເປັນຈອມໂຈນທີ່ເສື້ອຜ້າຂາດຫັ້ນແຫຼະເນາະ, ບໍ່ຕ້ອງສົງໄສວ່າເປັນຫຍັງຕ້ອງເປັນຈັ່ງຊີ້ ທີ່ນາງຈະມາພ້ອມກັບໂສ້ຄູ່ໃຈຂອງນາງໄປກັບທຸກຫົນທຸກແຫ່ງ. ສ່ວນສະໄຕຣເກີ, ສະໄຕຣເກີເປັນຍົມມະທູດພູດຜີປີສາດທີ່ຢູ່ໃນນະຮົກຕ່າງໆ. ຕໍ່ມາຄືຄວີນອັນເດດ ແລະ ອາມາໂຊເນຍ. ຄວີນອັນເດດຈະເປັນລາຊິນີທີ່ບໍ່ມີວັນຕາຍ, ເປັນລາຊິນີແບບແຫ່ງຄວາມຊົ່ວຮ້າຍ. ເປັນຕົວລະຄອນໜຶ່ງທີ່ແຈັກໂຄດມັກເລີຍຕອນແຕ້ມ, ແບບເຮົາຮູ້ສຶກວ່າມັນມີຫຍັງ, ມັນຊົງພະລັງແບບມັນມີຫຍັງໜ້າຄົ້ນຫາກັບລາຊິນີອັນເດດຄົນນີ້. ຕໍ່ມາຄືອາມາໂຊເນຍ. ອາມາໂຊເນຍເປັນທູດສະຫວັນນາງຟ້າທີ່ມີພະລັງສາຍລົມ, ຄວາມໃຈເຢັນ, ເທບທິດາ ອີ່ຫຍັງຕ່າງໆ, ເປັນຄົນດີ. ຕໍ່ມາຄືແຈັກເຄິລ ແອນ ເຊນ. ແຈັກເຄິລ ຕອນນັ້ນແຈັກກີ້ຄິດວ່າເປັນຕົວເອງ, ເປັນອະວະຕາຂອງຕົວເອງ ກໍເລີຍໃສ່ວ່າແຈັກເຄິລ. ແຕ່ແຕ່ງໜ້ອຍໜຶ່ງ ຄືເປັນຄົນມັກເວດມົນເອີຍ, ພວກແບບໄສຍະສາດ, ພວກນີ້ເນາະ ມັນໜ້າສົນໃຈເນາະ, ພວກເວດມົນອີ່ຫຍັງ ກໍເລີຍອອກມາເປັນແບບນີ້. ຕໍ່ໄປກໍຄືບລັດ. ບລັດນີ້ເປັນອັດສະວິນທີ່ໃຊ້ດາບເພື່ອປົກປ້ອງຄົນທີ່ຕົນເອງຮັກ ແບບດ້ວຍເລືອດເນື້ອເຊື້ອໄຂກັນເລີຍ. ຕໍ່ມາຄືແອນນີ. ແອນນີເປັນສາວເຄິ່ງຄົນເຄິ່ງຫຸ່ນຍົນທີ່ມາພ້ອມກັບຫຸ່ນຍົນຄູ່ໃຈຂອງນາງ. ຫຸ່ນຍົນນີ້ຈະມີລັກສະນະທີ່ນິໄສຄ້າຍຄືຄົນ, ມີຄວາມຮູ້ສຶກແບບກັນ, ຫຸ່ນຍົນມີຄວາມຮູ້ສຶກ. ສ່ວນຕໍ່ມາຄືລາກກັບອານາຄອນ. ລາກອານາຄອນເປັນຄູ່ຫູຄົນກັບງູ, ເຊິ່ງລາກນັ້ນເປັນເຄິ່ງຄົນເຄິ່ງອະສອລະພິດ, ສ່ວນອານາຄອນຄືໃຊ້ກຳລັງໃນການຕໍ່ສູ້. ຕໍ່ມາເປັນອີກສາຍໜຶ່ງທີ່ແຈັກກີ້ໄດ້ແຕ້ມ. ຫຼາຍໆຄົນກໍຄິດວ່າ ເອົ້າ ແຕ້ມຕົວເອງຫວາ? ກໍບໍ່, ຂ້ອຍບໍ່ໄດ້ແຕ້ມຕົວເອງ ຄືປານນັ້ນພຸ້ນຫວາ? ນີ້ຄືໄດ້ແຮງບັນດານໃຈມາຈາກຄລີໂອພັດຕາ ກໍເລີຍອອກມາເປັນແບບນີ້. ລາຊິນີແຫ່ງທະເລຊາຍ, ພີລາມິດ ອີ່ຫຍັງຕ່າງໆ. ສ່ວນນີ້ກໍຄືຄົນເກົາຫຼີຄົນໜຶ່ງທີ່ແຈັກໄປເຫັນຢູ່ໃນໄອຈີ ແລ້ວກໍຮູ້ສຶກວ່າລາວເທ່ ກໍເລີຍຢາກລອງມາແຕ້ມເບິ່ງ ກະໄດ້ອອກປະມານນີ້ນີ້ແຫຼະເນາະ. ຕໍ່ມາຄືຜົນງານທີ່ໜ້າພູມໃຈຂອງເຮົາ. ຜົນງານນີ້ມັນເຮັດໃຫ້ເຮົາຮູ້ວ່າ ເຮົາກໍແຕ້ມແນວນີ້ໄດ້ຄືກັນ. ປົກກະຕິຈະແຕ້ມແບບພວກກາຕູນ ພວກອີ່ຫຍັງທີ່ມັນແບບເຮົາສ້າງຂຶ້ນມາເປັນຂອງເຮົາເອງ, ແຕ່ອັນນີ້ມັນອອກໄປແນວທາງຂອງຮູບຄົນ ຮູບອີ່ຫຍັງເທິງ ເຊິ່ງເປັນແນວທາງທີ່ແບບເຮົາບໍ່ຖະໜັດອະ ມັນແຕ້ມຍາກ, ແຕ່ເຮົາກໍແຕ້ມໄດ້ປະມານນີ້ ກໍຖືວ່າພູມໃຈໜ້ອຍໜຶ່ງ. ສ່ວນຕົວລະຄອນນີ້ໄດ້ແຮງບັນດານໃຈມາຈາກ Final Fantasy ແຕ່ ຕ່ເຮົາປັບໃນຮູບແບບຂອງເຮົາ. ສ່ວນອັນນີ້ກະແຕ້ມມາຈາກຮູບຂອງຄົນຄົນໜຶ່ງຄືກັນ. ເຂົາເຈົ້າແຕ້ມຮູບມາ ເຮົາກະແຕ້ມຮູບ ຕໍ່ແຕ້ມຮູບ ແຕ້ມຕໍ່ແຕ້ມ ນີ້. ກັບມາທີ່ເປີໂຊນາ ຄືກິວດາດກັບແອຣຽສ. ແອຣຽສນີ້ຈະເປັນໜຸ່ມເຄິ່ງຄົນເຄິ່ງແກະ ຫຼືແບ້ ຫຍັງກະແລ້ວແຕ່ ເຊິ່ງເປັນໜຸ່ມປະຈຳລາສີເມກ ເດືອນ 4 ຫັ້ນແຫຼະເນາະ. ກິວດາດນີ້ຈະເປັນເຄິ່ງຄົນເຄິ່ງຈັກກົນຄືກັນ. ຕໍ່ມາຄືແບລັກສວານ ຫົງດຳນັກບາເລຂອງເຮົາ ກັບນີ້ ແລ້ວກະນີ້ຄົນໃສ່ແວ່ນໂງ່ໆຄົນໜຶ່ງ ແລ້ວກະນີ້ຄືຄາດຕະກອນໂລກຈິດທີ່ມາພ້ອມກັບອາວຸດໃນການສັງຫານໝູ່ ຫຼືວ່າສັງຫານດ່ຽວ ຫຼືວ່າຫຍັງກະແລ້ວແຕ່. ຕອນແຕ້ມກະຈິດໆໜ້ອຍໜຶ່ງແຫຼະເນາະ. ນີ້ຄືວີນອມຄິງກັບເຊີເພນ ຄືຄູ່ຫູອະສອລະພິດທີ່ແຈັກກີ້ແຕ້ມ. ໂຕນີ້ນີ້ຄ້າຍໆຄືກັບງູເຫົ່າປະສົມກະທິງ. ຕໍ່ມາຄືຄຣິສຕີນາ. ຄຣິສຕີນານີ້ໄດ້ແຮງບັນດານໃຈເຕັມໆເລີຍມາຈາກວັນເດີວູແມນ ຄືເປັນຜູ້ຍິງທີ່ແບບແຂງແກ່ງ ດຸດດັ່ງຫີນຜາ. ນີ້ຄືບຸກຄົນຄົນໜຶ່ງຄືກັນທີ່ແຈັກກີ້ໄດ້ແຕ້ມ ບໍ່ຮູ້ວ່າແມ່ນໃຜແລ້ວແຫຼະ. ເຫັນຊັດໆເລີຍວ່າສອງໂຕນີ້ນີ້ໄດ້ແຮງບັນດານໃຈມາຈາກຮາລີຄວິນເນາະ. ຕອນນັ້ນເຮົາກະຢາກເຮັດຊົງຜົມນີ້ ແຕ່ເຮົາບໍ່ເວີກມາ ບໍ່ເວີກ ບໍ່ເວີກຕິ ກະເລີຍແຕ້ມຮູບເອົາຊະ ບໍ່ຕ້ອງເຮັດດອກ. ນີ້ຄືດັອກເຕີສະຕິເຟື້ອງ ບໍ່ຈື່ຊື່ແລ້ວເນາະ ດັອກເຕີຫຍັງບຸ. ອັນນີ້ກະເທົ່າຄືທີ່ເຫັນນີ້ແຫຼະເນາະ ເປັນແຈັກກີ້ຕອນນັ້ນຫັ້ນຍ້ອມຜົມ ກະຊິປະມານນີ້. ແລ້ວເປັນຫຍັງຕ້ອງປາກຈູບປານນີ້? ກະບໍ່ມີຫຍັງ ກະກາຕູນຊີບິຫົວໃຫຍ່ ແລ້ວກະແຕ້ມໄປເລື້ອຍໆ ເລື້ອຍໆ ຄືຈິນຕະນາການຂອງເຮົານະ ມັນບໍ່ສິ້ນສຸດດອກ. ຕອນນີ້ເຮົາຄິດແບບນີ້ ເຮົາກະເຮັດແບບນີ້ ຕອນໜຶ່ງເຮົາຄິດແບບໃດ ເຮົາກະແຕ້ມຈັ່ງຊັ້ນ ບໍ່ໄດ້ຟິກວ່າເຮົາຕ້ອງແຕ້ມແບບນີ້ສະເໝີໄປ ເພາະທຸກສິ່ງທຸກຢ່າງມັນປ່ຽນແປງໄດ້ສະເໝີ. ອັນນີ້ກະເປັນຮູບໝູ່ຜູ້ໜຶ່ງຂອງແຈັກກີ້ ທີ່ບໍ່ຮູ້ແຫຼະ ຢູ່ໆກະຈັບມາແຕ້ມ ນາງກະບໍ່ຮູ້ໄດ້ວ່າແຕ້ມຮູບໃຫ້ນາງ. ກະເບິດແລ້ວແຫຼະເນາະ ສຳລັບແຟ້ມຫົວນີ້. ໃນແຕ່ລະແຟ້ມມັນມີເລື່ອງລາວຂອງຕົວເອງ ແລ້ວກະທີ່ມາທີ່ໄປ. ແຕ່ລະແຟ້ມມັນມີຄວາມສົນໃຈ ແລ້ວກະມີຄວາມເປັນໂຕຂອງເຮົາໃນແຕ່ລະຊ່ວງ ແຕ່ລະຊ່ວງເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ. ຖ້າໃຜມັກກະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ແຈັກກີ້ແດ່ເດີ. ຄລິບວິດີໂອຕໍ່ໄປເຮົາຈະມາເປີດກັນວ່າ ແຕ່ລະແຟ້ມມັນມີຫຍັງແດ່ ມັນມີຫຍັງແດ່. ສຳລັບມື້ນີ້ ບາຍບາຍ.